ລະວັງເດັກຕຳເດີ. ເອົາຈັບສອງເສັ້ນບໍ່? ເນາະ ຮຶບ ເອົາໄປ ດຽວຊິເຂົ້າໄປເບິ່ງກ່ອນເນາະ ເປັນໄດ້ນີ້ເນາະ ເຫຼືອງອຳເຕື່ອມຢູ່ແທ້ ພີ່ນ້ອງເອີຍ. ເປັນຄືສີກະສອບນີ້ບໍ່? ແມ່ນບໍ່? ເບິ່ງດູນ້ອງຈ້ອຍ. ເອົ້າ ໂອ້ ຢາກຂາວໆ ຂາວໆ ຄຣີມໆ ແດ່ເນາະ. ໂດຍ ບໍ່ແມ່ນວ່າຊາດເຫຼືອງປານໃດ ພີ່ນ້ອງເອີຍ ບໍ່ແມ່ນຊາດເຫຼືອງປານໃດອັນນີ້ເນາະ. ໂດຍ ແບບສີໄຂ່ດີເນາະ ສີໄຂ່ ໄຂ່ໂລດບໍ່ ແລ້ວກະ ໄຂ່ໄກ່ນີ້ນະ. ນັ້ນແຫຼະເນາະ ເຫັນໄດ້ຊະ. ເອີຍເນາະ ຄິດວ່າເປັນຄືເຮືອນນ້ອງໝາຍພຸ້ນໄດ໋ ບໍ່ຈິດວ່າ ເອົາແບບນັ້ນເດີ ວ່າຊັ້ນ. ເອົາແຫຼະເນາະ ມັນກໍຜິດເປົ້າຢູ່ສັກໜ້ອຍແຫຼະ ພີ່ນ້ອງເອີຍ ບໍ່ຕົງປົກປານໃດນີ້ເນາະ. ນີ້ເດ້ ພີ່ນ້ອງ ມັນເປັນສີນີ້ເດ້ ໄດ້ຢູ່ບໍ່ ພີ່ນ້ອງເນາະ? ໂດຍ ກາບທັກທາຍສະບາຍດີ FC ເບິດສູ່ຄູ່ສູ່ຄົນເດີ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຈິດອຸທຸມພອນຄືເກົ່າອີກເຊັ່ນເຄີຍ. ມື້ນີ້ວັນນີ້ເດີ ພໍ່ແມ່ພີ່ນ້ອງ FC ມາອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງຢູ່ທີ່ເຮືອນຊານລານແປ້ນຂອງທາງນ້ອງໆເພິ່ນ. ມື້ນີ້ວັນນີ້ກໍຖືວ່າມີຄວາມຄືບໜ້າກັນໄປອີກຢູ່ເນາະ. ຈັ່ງໃດກໍລໍເບິ່ງລໍຊົມໄປນຳກັນ. ຢາກໃຫ້ແລ້ວໃຫ້ທົ່ວ ຢາກໃຫ້ທາງນ້ອງໆເພິ່ນໄດ້ຂຶ້ນພັກຂຶ້ນເຊົາໄວໆຢູ່ ພີ່ນ້ອງເອີຍເນາະ. ເອົາ ລໍລຸ້ນລໍຊົມເບິ່ງໄປນຳກັນ ພີ່ນ້ອງເອີຍ. ເອົາ ສະບາຍດີ ສະບາຍດີເທື່ອ ເອົາ FC ທຸກໆທ່ານ ເບິ່ງຊົມບັນຍາກາດໄປນຳກັນເດີເນາະ. ຫຼັງຈາກວ່າຈົບການຈົບງານມາເນາະ ບໍ່ຈິດເອງກໍໄດ້ກັບມາແຕ່ເບິ່ງລົດເບິ່ງລາ ກໍເອົາມາເບິ່ງນ້ອງໆເພິ່ນຕໍ່ກ່ອນ ວ່າຊັ້ນນະ FC ເອີຍ. ສາຍເຈາະສາຍບຸນເນາະ. ເອົ້າ ນ້ອງອັນນ່າ ໄຊຫຼ້າ ສະບາຍດີ ສະບາຍດີ. ກຳລັງຊິ ເທຄານ ເທຄານບໍ່? ໂດຍ ເທຄານ ບໍ່ໄດ້ເຮັດ ມື້ເຊົ້ານີ້ບໍ່ໄດ້ເຮັດເນາະ. ເຮັດເທຕະພຸ້ນ ເທຫ້ອງການ ເທພື້ນບໍ່? ໂດຍ ເທພື້ນຫ້ອງການ. ບັດນີ້ກໍປຸກຕໍ່ທາງນີ້ບັດນີ້ເນາະ. ໂດຍ ໂດດຊ້າຍໂດດຂວາຢູ່. ເຮັດໄປແລ້ວແຫຼະ ໄຄກວ່າບໍ່ມີແນວເຮັດເນາະ. ວຽກຫຼາຍ ໄຄກວ່າບໍ່ມີວຽກໄດ໋ລະ. ເຮັດໄປເລີຍ. ເອົ້າ ນ້ອງຈ້ອຍຂີ້ຄຸຍແທ້ບັດນີ້. ເອົາ ສະບາຍດີ ສະບາຍດີ. ເຮັດໄດ້ນ້ອງຈ້ອຍເອີຍເນາະ. ເຮັດແລ້ວໄວໆໄດ້ເນາະ. ກຳລັງຊິເລີ່ມເທຄານ ເທ ເຖິງບໍ່ໂຕນີ້? ໄດ້ຢູ່ບໍ່? ເຂົ້າໄດ້ຢູ່ບໍ່? ນີ້ບໍ່? ໄປເລີຍບໍ່? ເອົາໄປນ້ອງຈ້ອຍ ໄປ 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 ເບິ່ງເດີ ເບິ່ງເດີ ເບິ່ງເດີ. ຢູ່ກ່ອນ ຢູ່ກ່ອນ ມັນຄົດ ມັນຄົດນີ້. ເບິ່ງກ່ອນ ເບິ່ງກ່ອນ ຄ່ອຍໆ ຄ່ອຍໆ ຄ່ອຍໆ. ເອົ້າ ເອົາພ້ອມກັນບໍ່? ໂອ້ ເຮັດແບບນີ້ເລີຍບໍ່? ໂອ້ ຊັ້ນບໍ່ ຊັ້ນ ພີ່ນ້ອງເອີຍ. ເລີຍ ດຶງເລີຍ ເລີ່ມ ເລີ່ມ ເລີ່ມ. ດຶງພ້ອມກັນເລີຍຕິ. ໂອ້ ເບິ່ງເດີ ລະວັງເດັກຕຳເດີ. ເອົາຈັບສອງເສັ້ນບໍ່? ເນາະ ຮຶບ ເອົາໄປ ດຶງເລີຍ ດຶງກາຍເລີຍ ດຶງກາຍເລີຍ ດຶງກາຍເລີຍວ່າຊັ້ນ. ໂອ້ ມັນຈະຈຳນີ້ໄປແລ້ວ. ເອົາ ເບິ່ງ ເບິ່ງ ນ້ອງສະຫຼະ ເອົາ ດຶງໃສ່ກັນ ເບິ່ງເດີ ເຫຼັກເດີ ເບິ່ງ. ຮຶບ ເອົາໄປ. ເຮົາຕ້ອງທົບຕົວນີ້ລົງອີກ ດຶງຕົວນີ້ອີກ. ເດີ. ເບິ່ງເດີ ມືເດ້ເນາະ. ຄ້ອນຕີຢູ່ໃສ? ໃສລະຄ້ອນຕີ? ໃນເຮືອນລົດໄຖນະ. ໃນເຮືອນລົດໄຖ. ອັນນີ້. ໂອ້ ຄ້ອນຕີລົດໄຖວ່າຊັ້ນພີ່ນ້ອງ. ທາສີລອງພື້ນແລ້ວບໍ່ໄດ້ນ້ອງ? ແລ້ວແລ້ວບໍ່? ແລ້ວ. ລົງສີແທ້ແລ້ວໄດ໋ ພາຍໃນ. ແທ້ນະ? ໂດຍ. ເອົາແລ້ວ ຫ້ວຍ ຄັນບໍ່ຖາມກໍບໍ່ຈັກນີ້ເນາະ ເບິ່ງຊັ້ນ. ດຽວຈັ່ງວ່າກັນພີ່ນ້ອງເອີຍ. ດຽວຊິເຂົ້າໄປເບິ່ງຊັ້ນ ທາງໃນ. ພໍດີເບິດບໍ່? ພໍຢູ່ບໍ່ລະເນາະ? ບໍ່ພໍບໍ່? ສີພາຍໃນນະ. ອີກຈັກຖັງໜຶ່ງແມ່ນບໍ່? ຄຳອີກຖັງໜຶ່ງພໍຢູ່ບໍ່? ເອົາ ດຽວຈັ່ງວ່າກັນຊັ້ນ. ດຽວຊິເຂົ້າໄປເບິ່ງ. ຮອດແມ່ນຄັກໄປຍັງ. ຄຳວ່າພາຍນອກເດ້ ພາຍນອກນີ້ກໍຊິພໍຢູ່ບໍ່? ເອົາ ບໍ່ພໍເວົ້າກໍຢ່າເນາະ ທາໄປກ່ອນເນາະ. ໂດຍ ທາໄປ. ຕົວນີ້ມັນກໍເປັນພາຍໃນເດ້. ແມ່ນບໍ່? ສະແດງວ່າບໍ່ພໍເນາະ. ຕັດໃສ່ກັນເລີຍ ຕັດໃສ່ເຂົາ. ຕັດເລີຍ ຕັດເລີຍວ່າຊັ້ນ. ໂອ້ ຄັກອີ່ຫຼີບາດນີ້ເນາະ ເປເລີຍນີ້ ແຈບຊິເລີຍນີ້. ເນາະ. ເຫັນບໍ່? ເລິກເຕີບບໍ່ຈັກ ເບິ່ງເດີ. ປະມານນັ້ນເນາະ. ເດີ ມືເດີ. ໂອເຄ ເນາະ ຊິວ່າ ເອົ້າ ຄືມີສີແດງວ່າຊັ້ນໄດ໋ຫາເນາະ. ຕັດເຫຼັກຍັງຄືມີສີແດງ. ໄດ້ບໍ່ ໄດ້ບໍ່? ບໍ່ຄືຕັດຢູ່ພື້ນເດ້ເນາະນີ້. ເອົາ ນ້ອງຈ້ອຍຈັດໄປ ເທິງໆ ເທິງໆ. ຍາວ ຍາວຢູ່ໄດ໋ນີ້. ເອົາອີກ. ໄປຈັບແລ້ວ ເຜື່ອກັນ. ໂອ້ ແມ່ນບໍ່ ເຈົ້າວ່າມັນອັນນັ້ນມາຈັກບໍ່ ມັນບໍ່ລົມມາຈັກ. ມັນອັນນີ້ ມັນເຈັບ ມັນວ່າຕັດໃໝ່ກໍໄດ້ ແມ່ນ. ບໍ່ ຢ້ານວ່າມັນຮູມັນຢາກຕີບເນາະ. ຢ້ານຮູມັນຢາກຕີບຢູ່ຫັ້ນນະເນາະ. ແຮງກ້າມແບບນີ້. ໄປ ນ້ອງຈ້ອຍ ໄດ້ບໍ່? ຕົວນີ້ບັດນີ້. ກະໂລດເດີເນາະ ກະໂລດບັດນີ້. ເອົາ ປະມານນີ້ ຕ້ອງເຮັດໃຫ້ມັນຊື່ແດ່. ທາງນັ້ນກະທາສີຢູ່ ທາງນັ້ນກະໄດ້ເນາະ. ປາໂຕ ລາຍ ເປັນລາຍແລ້ວພີ່ນ້ອງເອີຍ ເຮືອນເພິ່ນເນາະ. ໄປປຸກລາວແດ່ເນາະ. ງອມງອມ ຍ່າງໄປໃກ້ກົ້ນກຶ້ງກຶ້ງແບບນີ້ເນາະ. ເຮັດຄືຊື່ຕິ. ຄືຊື່. ບໍ່ ຈັບແປ້ງບໍ່ທັນຫຼັບເລີຍ. ຕິ ຕັດເຫຼັກອັນນັ້ນ ເຫຼັກເທບ ຕັດມາ. ມັນເປັນສີຫຍັງກໍ ສີຄຣີມຢູ່ບໍ່ນ້ອງ? ສີຂຽວ. ຮະ? ສີໄຂ່. ສີໄຂ່ບໍ່? ແມ່ນແນວຢູ່ບໍ່ລະ? ຄືເຮົາເວົ້າຢູ່ບໍ່? ບໍ່ຄືປານໃດບໍ່? ບໍ່ຕົງປົກບໍ່? ເອົາເລີຍ ເອົາເລີຍ. ເອົາ ດຽວຊິເຂົ້າໄປເບິ່ງໃຫ້ພີ່ນ້ອງເລີຍ. ເອົາເນາະ ກໍດຽວວ່າໄປຄືນະ. ເອີຍນີ້ເດີ. ຮະ? ລາວຊື້ມາແຕ່ໃສຊະນະ? ຄືວ່າບອກເພິ່ນຢູ່ໃນນັ້ນຢູ່ໃດ໋ ແມ່ນບໍ່? ເບິ່ງເອົາໄປມາຄືສີເຫຼືອງ ບໍ່ແມ່ນສີເຫຼືອງບໍ່? ຄືຢາກອອກສີເຫຼືອງໆເນາະ. ເຫັນວ່າໄຂ່ກໍໄຂ່ດີເນາະ. ມັນສີຂາວຄຣີມເລັກໆນ້ອຍໆເນາະ ແຄ່ນີ້ນີ້. ປ້າດ ພີ່ນ້ອງເອີຍ ຜິດ ຜິດເປົ້າຢູ່ເດ້ລະ. ໂອ້ຍ ສີແທ້ອອກມາຊິເປັນຈັ່ງໃດເນາະ ຢ້ານເດ້. ຍາວນີ້ແມ່ຈານ. ເອົາ FC ເບິ່ງໄປນຳກັນເນາະ. ມາ ສຽບເບິ່ງ. ເອົາເບິ່ງເອົາ ໂອ້ຍເນາະ ຈະເຮັດໄດ້ເຫິງນີ້. ເອົາເບິ່ງໄດ້ ເບິ່ງໄດ້ເນາະ. ເບິ່ງ ຕ້ອງໄຟກ່ອນ. ເບິ່ງເນາະ ເບິ່ງໄດ້ ຢ່າໃຫ້ກ່ຽວນີ້ໄດ້ເນາະ. ຮຶບ ໂອ້ ໂຕ ເຮີ້ຍ ສະຫວັດດີພໍ່ເພ. ເອົາອີກບໍ່ເນາະ? ເອົາອີກ ເອົາລອງເບິ່ງ. ຄັກປານຫຍັງບາດນີ້. ຢູ່ໃນຂັ້ນຕອນຂອງການ ອັນນ່າ ຊິເທຄານ ພີ່ນ້ອງເອີຍ. ເບິ່ງຊະ ດຽວຊິເຂົ້າໄປເບິ່ງກ່ອນເນາະ ເປັນຈັ່ງໃດນີ້ເນາະ. ເຫຼືອງອຳເຕື່ອມຢູ່ແທ້ ພີ່ນ້ອງເອີຍ. ເປັນຄືສີກະສອບນີ້ບໍ່? ແມ່ນບໍ່? ເບິ່ງດູນ້ອງຈ້ອຍ. ເອົ້າ ໂອ້ ຢາກຂາວໆ ຂາວໆ ຄຣີມໆ ແດ່ເນາະ. ບໍ່ແມ່ນວ່າຊາດເຫຼືອງປານໃດ ພີ່ນ້ອງເອີຍ. ບໍ່ແມ່ນຊາດເຫຼືອງປານໃດນີ້ເນາະ. ແບບສີໄຂ່ດີເນາະ. ສີໄຂ່ ໄຂ່ໂລດບໍ່? ໄຂ່ໄກ່ນີ້ນະ. ນັ້ນແຫຼະເນາະ ເຫັນໄດ້ຊະ. ເອີຍເນາະ ຄິດວ່າເປັນຄືເຮືອນນ້ອງໝາຍພຸ້ນເດ້ ບໍ່ຈິດວ່າ ເອົາແບບນັ້ນເດີ ວ່າຊັ້ນ. ເອົາແຫຼະເນາະ ມັນກໍຜິດເປົ້າຢູ່ສັກໜ້ອຍແຫຼະ ພີ່ນ້ອງເອີຍ. ບໍ່ຕົງປົກປານໃດນີ້ເນາະ. ນີ້ເດ້ພີ່ນ້ອງ ມັນເປັນສີນີ້ເດ້ ໄດ້ຢູ່ບໍ່ພີ່ນ້ອງເນາະ? ເບິ່ງກ່ອນ ເບິ່ງກ່ອນ. ມັນຍັງອອກເປັນສີຄຣີມໆເນາະ ສີຄຣີມເລີຍພີ່ນ້ອງເອີຍເນາະ. ສີຄຣີມ ຈະອອກສີແບບໄຂ່ໆແດ່ສັກເລັກສັກໜ້ອຍ. ເອົ້າ ງາມແລ້ວລະພີ່ນ້ອງເອີຍເນາະ. ໃນຄວາມເປັນຈິງນະ ບໍ່ຈິດວ່າ ເອົາເປັນສີຂາວຄຣີມເນາະ ເປັນສີຂາວຄຣີມ. ອັນນີ້ເຫຼືອງໄຂ່ນີ້ ໂອ້ຍເນາະ ມັນຊິບໍ່ເນາະ ນ້ອງໆເພິ່ນຊິບໍ່ວ່າບໍ່ຈິດບໍ່ອັນນີ້ເນາະ. 14 ອັນສີເພິ່ນນີ້ນະເນາະ ບໍ່ໄດ້ຖືກເດ້ພີ່ນ້ອງເອີຍເນາະ. ອັນນັ້ນຢູ່ພີ່ນ້ອງເອີຍ ໃນຄວາມເປັນຈິງກະອັນນັ້ນຢູ່ ກະງາມ ກະງາມຢູ່ຫັ້ນນະ. ພຸ້ນແຫຼະ ໃສ່ຕາກະໂຫຼພຸ້ນແຫຼະ ມັນຈຶ່ງຂຶ້ນໄປອີກແບບໜຶ່ງເນາະ. FC ຄິດວ່າຈັ່ງໃດລະພີ່ນ້ອງເອີຍ ລອງຄອມເມັນກັນເຂົ້າມາດູເນາະ. ແຕ່ວ່າໃນເລື່ອງຕາກະໂຫຼນີ້ເອົາເປັນສີຂາວເດ້ພີ່ນ້ອງເອີຍ. ຕາກະໂຫຼສີຂາວເນາະ. ໃນຄວາມຄິດນະ ກໍໜ້າຈະໄດ້ຢູ່ດອກເນາະ. ໄດ້ຢູ່ດອກວ່າເນາະພີ່ນ້ອງເອີຍ. ເອົາ ທາງຕາແມ່ເພິ່ນ ເພິ່ນກໍຄືຊິເບິ່ງຢູ່ດອກ. ຢາກຕົງປົກ ຢາກຜິດປົກແດ່ແມ່ເອີຍ. ບໍ່ຕົງປົກປານໃດ. ໃນຄວາມເປັນຈິງນະ ວ່າຢາກເອົາແບບຄືສີທາງເຮືອນນ້ອງໝາຍເນາະ ເຂົ້າຢູ່ໃນທາງໃນເນາະ. ແຕ່ວ່າມັນກະຢາກຜິດພາດແດ່ສັກເລັກສັກໜ້ອຍ. ມັນຈະອອກຂາວ ຂາວໆໄປນຳແດ່ເນາະ ມັນຈະອອກຕອບຂາວໆໜ້ອຍໜຶ່ງ ສີເຫຼືອງອອກມາໜ້ອຍໜຶ່ງເນາະ. ນີ້ບໍ່? ຕົວນີ້ຈະເປັນສີ ໂອ້ ນີ້ ເບິ່ງໄປ FC ທຸກໆທ່ານ ເປັນສີເນາະ. ໄດ້ແຫຼະ ມັນໄດ້ເຮັດຢູ່ເດ້ສະ ນ້ອງເພິ່ນກໍວ່າບໍ່ເປັນຫຍັງ ນ້ອງເພິ່ນກໍໄດ້. ເອົາ ຂໍໂທດນ້ອງເພິ່ນນຳເນາະ ບໍ່ຕົງປົກປານໃດນ້ອງເອີຍ. ຂໍໂທດຫຼາຍໆເດີນ້ອງເດີເນາະ. ເນາະ. ເອົາ ລອງເບິ່ງ ຖ້າເຮົາລອງໃສ່ຕາກະໂລລອງເບິ່ງ ມັນຊິເຂົ້າກັນສ່ຳໃດເນາະ. ຖ້າຫາກວ່າມີຕາກະໂລ ໂຕທີ່ວ່ານ້ອງວ່າບໍ່ພໍນີ້ຄືຂ້າງນີ້ແມ່ນບໍ່? ໃນເລື່ອງຫ້ອງນັ້ນຍັງເລີຍແມ່ນບໍ່? ຫ້ອງຍັງບໍ່ໄດ້ທາເລີຍ. ຫ້ອງ ສີລອງພື້ນນີ້ພໍບໍ່? ພໍ ລອງພື້ນພໍ ສີລອງພື້ນນະພໍ ແຕ່ວ່າສີພາຍໃນບໍ່ພໍ. ໂດຍ ເຮົາຕ້ອງເອົາມາອີກຖັງໜຶ່ງແມ່ນບໍ່? ຕ້ອງເອົາມາອີກຖັງໜຶ່ງເນາະ. ສີຄຣີມໄຂ່ ກໍຕ້ອງໄດ້ໃຊ້ໄປດຽວກັນແລ້ວຊັ້ນພີ່ນ້ອງເອີຍ. ແຕ່ວ່າສີຕົວນັ້ນຍັງບໍ່ໄດ້ຕ້ອງມັນເລີຍເນາະ. ຕົວໃດ? ຕົວຂອງແທ້ ຕົວທາງນອກນະ. ໂດຍ ຍັງ ຍັງເນາະ. ເອົາ ຊິເກັບສີພາຍໃນແລ້ວກ່ອນ ເກັບສີພາຍໃນໃຫ້ມັນແລ້ວກ່ອນແມ່ນບໍ່? ໂດຍ ໃຫ້ມັນແລ້ວຫ້ອງຕົວນັ້ນກ່ອນ. ອໍ ໂຕ ເອົາສີຄຣີມວ່າຊັ້ນ ຄຣີມແບບອັນນັ້ນໄດ້ ບໍ່ເອົາສີໄຂ່ມາໃຫ້ເລີຍນີ້ເນາະ. ຕ້ອງບໍ່ເອົາ ໃນເລື່ອງຕາກະໂລ ຕາກະໂລມັນຕ້ອງເປັນສີຂາວເນາະ. ມັນຈະເຂົ້າກັນ ເວລາມັນຕອບແສງນະ ມັນຊິເປັນສີຮຸ່ງເລີຍແຫຼະເນາະ. ເອົາ ພີ່ນ້ອງເອີຍ ເບິ່ງໄປນຳກັນເນາະ. ດັນເກືອບເປັນສີຊົມພູນີ້ແຮງໃຈຢູ່ເນາະ ວ່າຊັ້ນເດ້ເນາະ. ໂອ້ ມັນເວົ້າບໍ່ໄດ້ເດ້ນ້ອງຈ້ອຍເອີຍເນາະ. ບາງເທື່ອບາງທີວ່າ ເອີຍ ເອົາສີນີ້ເປັນຫຍັງວ່າຊັ້ນ ມັນຕ້ອງຕິດເນາະ. ເອົາໄປມາບັດຕຳສີຊົມພູບັດ ໂອ້ຍເນາະ ມັນເຈີດເດີພີ່ນ້ອງ. ບໍ່ແມ່ນຫຍັງດອກ ກໍງາມອີກຢູ່ແບບໜຶ່ງຢູ່ ມັນກໍບໍ່ໄດ້ວ່າຂີ້ໄດ້ຂີ້ເດປານໃດ ແຕ່ວ່າເວລາມັນຈະຮູ້ສຶກວ່າມັນເຈີດໂພດເນາະ. ໂດຍ ສີມັນເຈີດຈ້າໂພດຫັ້ນນະພີ່ນ້ອງເອີຍ. ໃນການທາສີຊົມພູຫັ້ນນະ. ແຕ່ວ່າໃນເລື່ອງສີພາຍໃນນ້ອງຈ້ອຍນີ້ຕົງປົກເນາະ. ມັນກະເຂົ້າອີກແບບໜຶ່ງນີ້ ຄືສີພາຍໃນຂອງນ້ອງຈ້ອຍກໍໄດ້. ບັດຂອງນ້ອງດາວກໍອີກແບບໜຶ່ງເນາະ. ເອົາ ນ້ອງດາວກໍຜິດຄືກັນເນາະ. ຜິດຄືກັນເນາະ. ເປັນແນວນີ້ແຫຼະພີ່ນ້ອງເອີຍເນາະ. ເບິ່ງໄປນຳກັນຊະ. ຖືວ່າຖ່າຍບັນຍາກາດໃຫ້ກັບ FC ເບິ່ງນີ້ແຫຼະເນາະ. ໂຕ ຕ້ອງເອົາມາອີກຖັງໜຶ່ງເນາະ. ຕ້ອງເອົາມາອີກຖັງໜຶ່ງ ສີອັນນ່າ ສີໄຂ່ພີ່ນ້ອງເອີຍເນາະ. ບໍ່ເອົາສີຊະ ບໍ່ເວົ້າດອກສີຄຣີມບາດນີ້. ຕ້ອງເອົາສີໄຂ່ມາອີກເນາະ. ສີຄືເກົ່າໄດ໋ ສີໄຂ່ມັນເປັນສີໃໝ່ອີກແລ້ວ ຕິ ວ່າເນາະ. ຕ້ອງເອົາສີໄຂ່ເນາະ ຕ້ອງເອົາສີຄຣີມເນາະ. ເວົ້າວ່າ ເບີມັນອ້າຍ ມັນມີແຕ່ເບີມັນຢູ່. ມີບໍ່? ໂດຍ ຈື່ແຕ່ເບີມັນນະ ຄັນບໍ່ຈື່ແຕ່ເບີມັນ ເປັນຕົວໃໝ່ອີກ. ເຮົາຕ້ອງເບິ່ງເບີມັນບໍ່? ໂດຍ ເພາະວ່າຖ້າຕົວນີ້ລະເບິ່ງແຕ່ເບີມັນຕົວນີ້ແຫຼະ. ມັນມີແຕ່ເບີມັນໃນຖັງມັນ. ຕົວກະສີໄຂ່ກໍເປັນລະເບີ ເປັນລະເບີໃໝ່ກໍ ບໍ່ຄືກັນຕິເນາະ. ໂດຍ ອັນນີ້ເກົ່າ ຢ່າມັນແຮງໂພດນີ້ເນາະ. ສີໄຂ່ແຮງໂພດ ມັນຕ້ອງເບີມັນຢູ່ໝ່ອງໃດວະເນາະ? ໄປຖ່າຍໄວ້ກ່ອນ ຈັງເທື່ອຈັງທີຖ້າຫາກມີງົບແລ້ວຊິຊື້ອັນນ່າ ເອົາເບີເກົ່າມານີ້ມັນຈັ່ງຄືກັນເນາະ. ໃຫ້ເບີມັນຕົວໃດກໍ ເດ້ ອັນນີ້ບໍ່? ໂອ້ຍ 015. ອັນນີ້ຄືເຮົາເບິ່ງຕາມນີ້ໂລດແມ່ນບໍ່ນີ້? ໂດຍ ສີມັນກໍເບິ່ງຕາມນີ້ເລີຍ. ນ້ອງລະ ນ້ອງລະເບິ່ງຕັ້ງແຕ່ເພິ່ນເອົາມາມື້ແລກ. ຮູ້ແລ້ວຕິ? ຮູ້ແລ້ວ. ນ້ອງກໍບໍ່ທ້ວງແນ່ ນ້ອງກໍໄດ້ ສີນີ້ເລີຍເດີ ວ່າຊັ້ນຫັ້ນນະ. ໂດຍ ເຮົາບໍ່ຄິດວ່າມັນຊິອອກແບບຕາມແບບເລີຍ ຕາມແບບເລີຍນີ້ເນາະ. ຕາມເລີຍ. ເນາະ ນີ້ເດ້ ເປັນສີ ໂອ້ໂຫ ເນາະ. ທາຄືຮອບແລກ ອັນນີ້ຈະຕົກໃຈ ມັນເຫຼືອງແຮງເລີຍ ທາ ຄືເຫຼືອງແທ້ນີ້ຕິ? ເຫຼືອງອີ່ຫຼີເດ້ ທາຮອບແລກ. ເຫຼືອງຊືບຄືມະມ່ວງສຸກ. ແມ່ນ ບໍ່ໄດ້ຄືເດ້ ຂອງແທ້ເລີຍແຫຼະນີ້ເນາະ. ໂດຍ ຂອງແທ້ເລີຍແຫຼະພີ່ນ້ອງເອີຍ ສີມະມ່ວງສຸກເລີຍເດີພີ່ນ້ອງເດີ. ຢ້ານວ່າເບິ່ງໃນຄລິບນະ ມັນຢ້ານວ່າມັນຈະອອກສີຂາວໆເນາະ ມັນເພາະວ່າແສງເດ້ ແສງມັນຈະຕອບໆແດ່ ແຕ່ວ່າພີ່ນ້ອງ FC ເບິ່ງເອົາມະມ່ວງສຸກໂລດ ສີນັ້ນແຫຼະພີ່ນ້ອງເອີຍເນາະ. ໂດຍ ເປັນແນວນີ້ ເຫັນເອົາທາຄືຮອບແລກຕອນມັນບໍ່ແຫ້ງແຮງເຕັກ. ເຫຼືອງກວ່ານີ້ ມັນເຫຼືອງແຮງແມ່ນບໍ່? ຮະ? ຄຳວ່າທາຮອບແລກມັນຍັງບໍ່ແຫ້ງນະ ຄືເຫຼືອງກວ່ານີ້ແມ່ນບໍ່? ເຫຼືອງ ເຫຼືອງອີ່ຫຼີ. ອັນນີ້ສູນເນາະ 0.15 ເນາະ ນີ້ເນາະ. ໂດຍ. ປາດເດີ ຢ້ານເດ້ ບໍ່ຊິໃຫ້ໂຕນັ້ນເດ້ຊະ ເຮົາຕ້ອງເບິ່ງຢູ່ໃສ ໂຕທີ່ຂ້າງນອກມັນນະ. ທີ່ແທ້ບໍ່? ຄືກັນ. ຮະ? ທີ່ແທ້ ຖັງຕົວພຸ້ນ ມັນຊິອອກເປັນແບບໃດຕົວນັ້ນ ເບິ່ງດູ. ຍອມຮັບ ຂ້ານ້ອຍກໍຊິຍອມຮັບມັນວ່າ ເຂົາກະວ່າ ມັນໄປຕາມເປົ້າ ມັນກໍຄືຊິໄຄຢູ່ເດ້ລະ. ເບິ່ງດູ ຈັກບໍ່ຕົງປົກປານໃດແຫຼະ ຊ່າງແກ້ວເອີຍເນາະ ທາງໃນມັນນະ. ໂຕນີ້ສີແທ້ ໂຕນີ້ນີ້ ໂອ້ ນີ້ໆ ໂຕນີ້ໂອເຄຢູ່ ໂຕນີ້ ໄດ້ຢູ່ ໄດ້ຢູ່ໂຕນີ້ ແຕ່ວ່າມັນຕ້ອງເປັນສີນີ້ເດີໄດ໋. ໂດຍ. ຄຳວ່າສີນີ້ໂອເຄ ເອົາສີນີ້ ໂດຍ ໄດ້ຢູ່ໂຕນີ້ ໂຕນີ້ໂອເຄຢູ່ສີນີ້. ເຮົາຕ້ອງເບິ່ງຕາມນີ້ໂລດນີ້ເນາະ. ໂດຍ. ຄັນໄປຊື້ກໍເອົາຕາມລະເບີມັນໄປນີ້ເລີຍ. ຕ້ອງທາງເກົ່າ ລະເບີເດີມ. ເອົາ ລໍເບິ່ງພີ່ນ້ອງເອີຍເນາະ ມັນຊິຕົງກັບໂຕນີ້ບໍ່ເນາະ. ໂດຍ. ໂຕນີ້ເປັນສີພາຍນອກໂຕນີ້ເນາະ. ໂດຍ. ຄືຊິບໍ່ພໍດອກເນາະ. ຟັງເບິ່ງ. ລາງເທື່ອລາງທີມັນຊິບໍ່ຫຼາຍຄືທາງໃນເນາະ. ໂດຍ. ລອງເບິ່ງສີໂຕນີ້ ລອງເບິ່ງພີ່ນ້ອງເອີຍ ສີທາງພາຍນອກ ແຕ່ວ່າພາຍໃນນີ້ຕ້ອງເອົາມາອີກຖັງໜຶ່ງເນາະ ຊ່າງແກ້ວ. ມັນບໍ່ພໍເດ້ຊະ. ເອີຍເນາະ ເອີຍ ຈະຜິດເປົ້າແດ່ຫັ້ນແຫຼະ ເຮັດໄດ້ຊະ ນ້ອງເພິ່ນທາແລ້ວເບິດແຫຼະ. ເອີຍເນາະ ກໍ ເປັນສີຫຍັງ? ສີໄຂ່ ສີໄຂ່ເລີຍແຫຼະ ບໍ່ແມ່ນດອກສີຄຣີມນະເນາະ. ໂດຍ. ເວົ້າສີໄຂ່ໂລດເນາະ. ໄຂ່ ໄຂ່ກ່ອນ. ມັນກໍເອົາສະກຣູສີຂາວກໍຕັດກັນເດັດໆຢູ່ ເຂົ້າຢູ່ເນາະ. ມັນຕ້ອງເປັນສີຂາວ ຄຳວ່າເປັນສີອື່ນຢ້ານບໍ່ເຂົ້າກັນອີກຢູ່ເນາະ. ສີກະໂລສີອື່ນກໍບໍ່ເຂົ້າແລ້ວ ບໍ່ເຂົ້າເນາະ. ຕ້ອງເປັນສີຂາວພີ່ນ້ອງເອີຍເນາະ. ເຮົາແກ້ສີບໍ່ໄດ້ ດຽວເຮົາແກ້ອັນນ່າ ຕາກະໂລນີ້ແຫຼະ ເພາະວ່າຕາກະໂລເຮົາກໍເວົ້າສີຂາວຢູ່ແລ້ວເນາະ. ເອົາ ຄັນວ່າມີງົບຊື້ຕາກະໂລນີ້ ຊິເອົາສີຂາວເດີພີ່ນ້ອງເດີເນາະ ມັນຈັ່ງເຂົ້າກັນ. ໂຕນີ້ຂາວຈ້າເລີຍ ສີຮອງພື້ນນີ້ເນາະ. ສີຮອງພື້ນ ໂຕສີຮອງພື້ນທາງໃນຍັງບໍ່ໄດ້ທາເນາະ. ຍັງບໍ່ທັນທາ ເກັບເຄື່ອງກ່ອນຕິ. ເອົາ ຈັ່ງວ່າກັນຊັ້ນພີ່ນ້ອງເອີຍເນາະ. ເອົາ ມີແຕ່ວ່າເບິ່ງໄປເນາະ. ລໍເບິ່ງໄປ ພຸ້ນແຫຼະ ຖ່າຍຄລິບໃຫ້ກັບທາງແມ່ເພິ່ນເບິ່ງ ເປັນຈັ່ງໃດກໍຈັ່ງວ່າກັນອີກເທື່ອເນາະ. ອ້າຍເນາະແມ່ເນາະ ຜິດຢູ່ເດີແມ່ເດີເນາະ. ຜິດເປົ້ານີ້ແຫຼະ ແຕ່ວ່າກໍຢ່າມັນເນາະ ໄດ້ທານີ້ເດ້ຊະ. ງາມແລ້ວ ງາມແລ້ວ. ເອົາ ເຮັດໄປ ເຮັດໄປ ກຳລັງເລີ່ມເນາະນ້ອງເນາະ. ເຮັດໄປເດີນ້ອງເດີ ຄ່ອຍເຮັດໄປ. ມີແຕ່ເບິ່ງບັນຍາກາດໄປນຳກັນ. ວຽກຫຼາຍເນາະ ແລ່ນທາງນັ້ນແດ່ທາງນີ້ແດ່. ມາ ກໍຊິເບົາແລ້ວບາດນີ້ ທາງນອກແລ້ວລະ ທາງນອກແລ້ວແລ້ວເນາະ. ໂດຍ. ທາງນອກແລ້ວ ແລ້ວກໍບຸກທາງໃນມັນບາດນີ້. ວານນີ້ໄປເຮືອນນ້ອງໄມ້ ເຮືອນນ້ອງໄມ້ວານນີ້ ເຮັດຢູ່ ແລ້ວເລີຍເນາະ. ໂດຍ. ຫຼັງບັກໃຫຍ່ພີ່ນ້ອງເອີຍເນາະ. ເອົາ ແດ່ນ້ອງຈ້ອຍເອີຍ ຄ່ອຍເຮັດໄປເດີນ້ອງຈ້ອຍເດີ. ໂດຍ. ບໍ່ເວົ້າແຫຼະ ເຮັດໄວໆເຈົ້ານະເນາະ. ຄັນຢາກໄດ້ລາງວັນນະເນາະ ພໍໄດ້ເງິນຊື້ບັດເຕີມເງິນ. ໂດຍ. ບໍ່ຈັກແລ້ວເນາະ ຈັກຊິແມ່ນຫຍັງແດ່ເນາະ ຈັກຊິແມ່ນຫຍັງແລ້ວວ່າຊັ້ນ. ເອົານີ້ເດ້ເນາະ ກຳລັງເດີແມ່ເດີເນາະ ກຳລັງຢູ່ໃນຂັ້ນຕອນຂອງການ ອັນນ່າ ເຮັດຄານເຮືອນຄົວຂອງນ້ອງເພິ່ນ. ແຕ່ວ່າເລື່ອງເຫຼັກເນາະ ເລື່ອງເຫຼັກນີ້ຍັງບໍ່ທັນໄດ້ພຽງພໍ. ເບິ່ງໄປນຳກັນຊັ້ນ. ຢູ່ໃນຂັ້ນຕອນຂອງການເຫຼັກ. ນີ້ກໍຊິຄ່ອຍອັບເດດໄປເນາະ. ສາມຕາ ລົດລາບໍ່ຈິດ ອັນນ່າ ແລ້ວເນາະ. ລົດບໍ່ຈິດຍັງຢູ່ຮ້ານຢູ່ພີ່ນ້ອງເອີຍເນາະ. ຄ່ອຍເຮັດໄປ ບໍ່ຈິດເອງກໍຄ່ອຍຂັບລົດມາຕາມສະພາບແບບນີ້ແຫຼະ. ທີ່ທາງນີ້ກໍກຳລັງ ອັນນ່າ ເຮັດຢູ່ ທາງນີ້ກໍໄດ້ ບ່າວສົ່ງກໍກຳລັງຕັດ ກຳລັງແຕ່ງ ກຳລັງຊິ ໂອ້ ເຂົ້າທ່າ. ໂອ້ ຊຳນານແລ້ວບາດນີ້ເນາະ ບ່າວຊົງ. ເອົາ ສະບາຍດີ ສະບາຍດີ. ຊຳນານແລ້ວບາດນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ເກັ່ງໆໆໆ. ມີແຕ່ຄົນເກັ່ງໆທັງນັ້ນ ເລີ່ມແຕ່ມີຄົນມີສີມືໄດ້ບາດນີ້ໄດ໋ເນາະ. ເຮັດໄປຊຸມື້ ເຮັດໄປຕະຫຼອດ ມັນໜັກເປັນເອງມັນເນາະ ບວກ ພຸ້ນ. ອັນໃດກໍ ມັນສາມຕົວແບບ ເຮັດໄປພີ່ນ້ອງເອີຍເນາະ. ເບິ່ງຊົມບັນຍາກາດໄປນຳກັນ. ບໍ່ມີໃຫຍ່ເກີນ ເອົາ ປັບແຕ່ງໃສ່ ອັນໃດມັນບໍ່ຄັກບໍ່ແນ່ເຮັດເອົາເນາະ. ອັນໃດມັນງາມກໍເຮັດໃສ່ ເຮັດຈັ່ງໃດຊະເນາະ ເຮົາເຮັດເອງຢູ່ເດ້. ສາມກ້ອນນະທຸກຄົນ. ກຳລັງເລີ່ມພີ່ນ້ອງເອີຍ ບ້ານນ້ອງສວຍທອງເນາະ. ກຳລັງເຮັດກຳລັງສ້າງ. ເອົາ ດີໃຈນຳນ້ອງໆເພິ່ນ ທີ່ທາງສາແມ່ເນາະ ເຮັດໃຫ້ເນາະ. ຄັກແນ່ດີພີ່ນ້ອງເອີຍ. ເອົາ ດຽວຊິໄປຫານ້ອງດາວເນາະ ບາດນີ້ກໍໄດ້ ເຮືອນຊານດານແປ້ນເພິ່ນເປັນຈັ່ງໃດ. ອັນນີ້ກໍທາງເອື້ອຍເພິ່ນ ກໍລໍຕິດຕາມຮັບຊົມຄລິບຢູ່ເນາະ. ອັນນີ້ກໍຊິຖ່າຍລອບໆໃຫ້ກັບ FC ໄດ້ເບິ່ງໄດ້ຊົມໄປນຳກັນ. ຈົບຈາກບ້ານນ້ອງດາວແລ້ວ ບໍ່ຈິດເອງຊິໄດ້ຂໍຕົວກັບຫັ້ນແຫຼະພີ່ນ້ອງເອີຍ ກັບຄືນເມືອບ່ອນເຮືອນຊານລານແປ້ນພຸ້ນແຫຼະ ພັກຜ່ອນໄປກ່ອນ. ຊ່ວງນີ້ກໍໄດ້ເນາະ ຍັງບໍ່ທັນໄດ້ບຸກປານໃດພີ່ນ້ອງເອີຍ. ດຽວໃຫ້ຍານພາຫະນະເຮົາໃຫ້ມັນສຳເລັດເສັດສິ້ນກ່ອນເນາະ. ເອົາ ໂອເຄ ພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ກໍຂອບຄຸນຄຸນແມ່ຫຼາຍໆ ທີ່ຊົດຊ່ວຍເນາະ ນ້ອງໆເພິ່ນທຸກສິ່ງທຸກຢ່າງ ທຸກປະການ ແລ້ວກໍບໍ່ຈິດນຳ ຂໍໃຫ້ທັງແມ່ຢູ່ດີມີແຮງເດີແມ່ເດີ. ຂໍກ່າວຄຳວ່າສະບາຍດີ ສະບາຍດີ.